Hello everyone ສະບາຍດີທຸກໆຄົນ. ໃນຄລິບວິດີໂອບົດຮຽນນີ້ ຄູຕຸ້ຍຈະມາແບ່ງປັນບົດຮຽນໃຫ້ຜູ້ຮຽນຮູ້ກ່ຽວກັບພວກເຮົາໃຊ້ go for ກັບການອອກໄປຫຼິ້ນ. ພວກເຮົາໃຊ້ go for ກັບການອອກໄປຫຼິ້ນ. ຫົວຂໍ້ພາສາອັງກິດເຮົາກໍອ່ານວ່າ We use go for with outings. We use go for with outings. ມີການນຳໃຊ້ ແລະ ມີຄຳສັບໃດທີ່ກ່ຽວກັບການອອກໄປຫຼິ້ນແດ່ຫັ້ນ ໄປຮຽນຮູ້ພ້ອມກັນກັບຄູຕຸ້ຍເລີຍ. Go for a run. Go for a run. ອອກໄປແລ່ນຫຼິ້ນ, ອອກໄປແລ່ນຫຼິ້ນ. Go for a walk. Go for a walk. ອອກໄປຍ່າງຫຼິ້ນ, ອອກໄປຍ່າງຫຼິ້ນ. Go for a jog. Go for a jog. ອອກໄປແລ່ນອອກກຳລັງກາຍຊ້າໆ, ອອກໄປແລ່ນອອກກຳລັງກາຍຊ້າໆ. Go for a hike. Go for a hike. ອອກໄປຍ່າງປ່າ, ອອກໄປຍ່າງປ່າ. Go for a swim. Go for a swim. ອອກໄປລອຍນ້ຳ, ອອກໄປລອຍນ້ຳ. Go for a drive. Go for a drive. ອອກໄປຂັບລົດຫຼິ້ນ, ອອກໄປຂັບລົດຫຼິ້ນ. Go for a ride. Go for a ride. ອອກໄປຂີ່ລົດຫຼິ້ນ, ອອກໄປຂີ່ລົດຫຼິ້ນ. Go for a nap. Go for a nap. ໄປນອນພັກຜ່ອນ, ໄປນອນພັກຜ່ອນ. Go for a rest. Go for a rest. ອອກໄປພັກຜ່ອນ, ອອກໄປພັກຜ່ອນ. Go for a meal. Go for a meal. ອອກໄປກິນເຂົ້າ, ອອກໄປກິນເຂົ້າ. Go for a coffee. Go for a coffee. ອອກໄປດື່ມກາເຟ, ອອກໄປດື່ມກາເຟ. Go for a drink. Go for a drink. ອອກໄປດື່ມກັນ, ອອກໄປດື່ມກັນ. ຂອບໃຈຫຼາຍໆສຳລັບຜູ້ຮຽນທີ່ກົດໄລ, ກົດແຊ, ກົດກະດິ່ງ, ກົດ Subscribe ໃຫ້ຄູຕຸ້ຍຊ່ອງທາງ YouTube, TikTok, Face Page ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອໃໝ່ໆອອກມາຮັບໃຊ້ທ່ານຜູ້ຮຽນ. ຂອບໃຈຫຼາຍໆເດີ້.